ໃນວັນທີ່ອະອາຍນ້ອຍບໍ່ຢູ່ ຜູ້ໃດທຳໜ້າທີ່ອັນຊົງກຽດບົນເວທີແທນນ້ອງອະອາຍ ສະກຸນນະພອນ? ສະບາຍດີ FC ແຟນຄລັບທຸກໆທ່ານ, ມາພົບມາພໍ້ກັນຄລິບນີ້ ຕ້ອງຂໍທັກທາຍສະບາຍດີ FC ທັງສອງຟາກຝັ່ງແມ່ນ້ຳຂອງ, ໂດຍສະເພາະ FC ຂອງນ້ອງອະອາຍ ສະກຸນນະພອນ ລູກສາວຂອງພໍ່ນົກ ພົງສະກອນ. ມື້ນີ້ກະບໍ່ຮູ້ວ່າອາການເປັນແນວໃດ, ດີຂຶ້ນຫຼາຍສ່ຳໃດ, ຈະສາມາດໄປການໄປງານໄດ້ບໍ່? ບໍ່ຮູ້, ບໍ່ມີຄຳຕອບເທື່ອເນາະ, ຍັງບໍ່ທັນໄປຊອກເບິ່ງຂໍ້ມູນຂ່າວສານຈາກຟາກຝັ່ງຂອງນ້າສາວນ້ອງອະອາຍ ສະກຸນນະພອນ, ເພາະປັດຈຸບັນນີ້ໜ້າຈະໄດ້ໄປນອນຢູ່ເຮືອນນ້າສາວ ພັກຜ່ອນ. ຕາມທີ່ເບິ່ງອາການມື້ວານນີ້ແລ້ວ ມັນກະຄົງຍາກທີ່ນ້ອງອະອາຍຈະໄດ້ໄປການໄປງານໃນມື້ນີ້ນີ້ເອງເນາະທ່ານຜູ້ຊົມ. ກ່ອນຈະໄປລົງເລື່ອງເລິກ ກ່ຽວກັບຜູ້ໃດຮັບຜິດຊອບເນາະ ໜ້າງານແທນນ້ອງອະອາຍ, ເພາະວ່າອະອາຍນີ້ເປັນໂຕສຳຄັນ, ເປັນໂຕຊູວົງ. ຊ່ວງເພງອະອາຍນີ້ຍາວຢຽດກັນສີ່ໜ້າຫ້າເພງ ແລະ ເປັນຊ່ວງຕະຫຼົກຂົບຂັນທີ່ເພິ່ນໂອ້ເພິ່ນລົມນຳບອດນຸ ນຳບອດນົກ. ເພາະສະນັ້ນ ທັງຊ່ວງຫຼອກຊ່ວງທ່ວງລຳ ທ່ານຜູ້ຊົມເອີຍ, ເພາະສະນັ້ນລະ ຜູ້ທີ່ຈະມາແທນອະອາຍນີ້ກໍບໍ່ທຳມະດາເດ້, ກໍບໍ່ທຳມະດາ, ຕ້ອງມີຄວາມເກັ່ງກ້າສາມາດພໍສົມຄວນ. ແຕ່ວ່າບອດນົກ ພົງສະກອນ ກໍມີຄົນໜຶ່ງແລ້ວລະ ທີ່ຈັດສັນປັນສ່ວນ, ໂດຍສະເພາະຜົນງານມື້ວານນີ້ທີ່ມາແທນນ້ອງອະອາຍກໍບໍ່ທຳມະດາ. ເຫັນບອດນົກ ພົງສະກອນ ອອກມາເຄື່ອນໄຫວ ບອກວ່າເກັ່ງຫຼາຍລູກ ວ່າຊັ້ນເດ້. ຜູ້ໃດຮູ້ຂ່າວຮູ້ຄາວກໍສາມາດທັກທາຍກັນມາໄດ້ເດີ ວ່າອາການອະອາຍເຊົ້າມື້ນີ້ເປັນແນວໃດເນາະ. ແຕ່ວ່າທີ່ແນ່ໆນີ້ ເມື່ອ 9 ຊົ່ວໂມງທີ່ຜ່ານມາ ບອດນົກ ພົງສະກອນ ໄດ້ອອກມາໂພສເຄື່ອນໄຫວວ່າ ອີ່ຫຼ້າແນນ ວ່າຊັ້ນ ຄືລຳມ່ວນຄັກແທ້ ລູກທຳໜ້າທີ່ແທນນ້ອງໄດ້ ສົມບູນມາກ ວ່າຊັ້ນເດ. ທຳໜ້າທີ່ແທນນ້ອງໄດ້ ກໍໝາຍເຖິງນ້ອງອະອາຍນີ້ແຫຼະ ທຳໜ້າທີ່ແທນນ້ອງອະອາຍໄດ້ນັ້ນລະ ທ່ານຜູ້ຊົມເອີຍ ເນາະ. ລະອະອາຍກໍມາແຊໂພສນີ້ໄປວ່າ ຂອບຄຸນພີ່ແນນນະຄຣັບ ທີ່ທຳໜ້າທີ່ແທນນ້ອງ. ເຫັນບໍ່? ອະອາຍກະແຊ ເພື່ອຂອບບຸນຂອບຄຸນ. ສະຫຼຸບລວມແລ້ວຄືໄດ້ພີ່ແນນເນາະ ພີ່ແນນມາທຳໜ້າທີ່ແທນອະອາຍ ສະກຸນນະພອນ. ອະອາຍ ສະກຸນນະພອນ ກະບໍ່ຕ້ອງຫ່ວງ ຢູ່ບົນເວທີມີຄົນທຳໜ້າທີ່ນີ້ໃຫ້ຢູ່ແລ້ວ ແລະກະບໍ່ຕ້ອງຫ່ວງອີກ. ບາງຄົນ ບາງ FC ແຟນຄລັບກະຢ້ານ ພໍໃຫ້ເຂົາໄປແທນແລ້ວ ບາດນ້ອງຫາຍດີ ຢ້ານນ້ອງຈະບໍ່ໄດ້ຮັບບົດນັ້ນ, ຢ້ານນ້ອງຈະບໍ່ໄດ້ໄປຢູ່ຕຳແໜ່ງນັ້ນ, ຢ້ານຕ່າງໆນານາ. ເລື່ອງນີ້ຕັດຖິ້ມໄປເລີຍເດີ FC ແຟນຄລັບ, ຕັດອອກໄປເລີຍຈາກສາລະບົບໃນສະໝອງ. ເພາະຫຍັງ? ເພາະວ່າບອດນົກ ພົງສະກອນ ເປັນພໍ່ຂອງອະອາຍ, ເປັນເຈົ້າຂອງວົງ ແລະ ອະອາຍກະໃນນາມເຈົ້າຂອງວົງຄືກັນ. ເພາະສະນັ້ນແລ້ວ ອະອາຍຫາຍດີເມື່ອໃດ ກໍໄປຢູ່ໝ່ອງເກົ່າ, ກໍໄປຮັບຕຳແໜ່ງເກົ່າ, ການສະແດງໂຕເກົ່າໆ, ບໍ່ມີຜູ້ໃດມາແທນທີ່ອະອາຍໄດ້. ເຖິງແມ່ນວ່າຄົນຄົນນັ້ນມາສະແດງແທນອະອາຍຈະເກັ່ງເລີດລ້ຳປະເສີດສີຂະໜາດໃດເນາະ, ແຕ່ຈຸດອະອາຍຢືນ ມັນກໍຄືຈຸດຂອງອະອາຍ ມາເປັນຕົວແທນຊົ່ວຄາວເທົ່ານັ້ນ. ບໍ່ມີຜູ້ໃດແຍ່ງຊີນໂຕນີ້ໄປໄດ້, ອັນນີ້ຂ້ອຍເຊື່ອໝັ້ນວ່າແນວນັ້ນລະເນາະ. ໃຫ້ FC ແຟນຄລັບຂອງອະອາຍໄດ້ເຂົ້າໃຈແນວນັ້ນເດີທຸກຄົນນະ. ແຕ່ກໍບໍ່ມີຜູ້ໃດຄິດແບບນັ້ນດອກ, ເພາະ FC ອະອາຍເຂົາເຈົ້າເຂົ້າໃຈຢູ່ແລ້ວ, ເຂົ້າໃຈຄອບຄົວສຽງວິຫົກ, ເຂົ້າໃຈຄອບຄົວອະອາຍຂອງບອດນົກ ພົງສະກອນເນາະ, ກໍສະແດງຄວາມຍິນດີນຳ. ອັນນີ້ແຫຼະເຂົາເອີ້ນວ່ານະ ຄວາມສະຫຼາດສ່ອງໃສຂອງພໍ່ນົກ ພົງສະກອນ. ຜູ້ນີ້ເຈັບໄຂ້ໄດ້ປ່ວຍ ສາມາດເອົາມາແທນຕຳແໜ່ງກັນໄດ້ ແລະ ບໍ່ໃຫ້ມັນມີຈຸດບົກຜ່ອງ. ນີ້ຄືຄວາມສະຫຼາດ, ຄວາມກ້າວໜ້າ, ຄວາມລ້ຳເລີດ ການບໍລິຫານງານຂອງນົກ ພົງສະກອນ ກັບບອດນຸ ທ່ານຜູ້ຊົມ FC ແຟນຄລັບ. ເອົ້າ ກໍຂໍຝາກຝັງລາຍງານໂຕເອົາໄວ້ສ່ຳນີ້. ແຕ່ວ່າກ່ອນອື່ນໝົດນີ້ ຢາກຈະໄປຟັງຄຳຄິດຄຳເຫັນເບິ່ງ FC ແຟນຄລັບຂອງອະອາຍ, FC ແຟນຄລັບຂອງສຽງວິຫົກ ເຂົາເຈົ້າຮູ້ຂ່າວຮູ້ຄາວວ່າ ມີພີ່ແນນມາແທນນ້ອງອະ ອ້າຍສະກຸນນະພອນ ແລະກະເຮັດໄດ້ດີພໍໆກັນ. ເອັຟຊີແຟນຄລັບເຂົາເຈົ້າວ່າຈັ່ງໃດກັນເນາະ? ເນຍ ຮັກສາຕົວໃຫ້ຫາຍຈາກເປັນໄຂ້ ຈະໄດ້ມາສ້າງຄວາມສະໜຸກສະໜານ ສ້າງຄວາມສຸກ ຄິດເຖິງ ຮັກເດີຄົນດີ ວ່າຊັ້ນເດ້ ຄົນນີ້ວ່າເນາະ. ປ້າ ຄົນນີ້ໂພສຮ່າຍຍາວເລີຍທຸກຄົນ ເຕັມໜ້າກະດາດ ດຽວຊິພາອ່ານກັນແລ້ວກັນ. ເຊື່ອຟັງຄຸນໝໍມາກໆ ແລ້ວເລີ່ມປ່ຽນລະລາຍການກິນ ໃຊ້ຊີວິດໃໝ່ເດີລູກ ວ່າຊັ້ນ. ດູແລສຸຂະພາບເຮົານະ ມີວັນຢຸດໄປອອກກຳລັງກາຍ ວ່າຊັ້ນເດ້. ຫຼິ້ນໂຍຄະ ຫຼິ້ນໂຍຄະພາຍປອດໄດ້ດີທີ່ສຸດ, ວ່າຍນ້ຳໃນສະ ແລະ ໃຊ້ສູນຟິດເນັດ ຫາກມີເວລາເຂົ້າເມືອງໄປອອກກຳລັງກາຍຈ້າ ວ່າຊັ້ນນະ. ຮ່າງກາຍໜູຈະແຂງແຮງດີຄ່ະ, ຄວາມເຈັບປ່ວຍຈະເລີ່ມຖອຍໄປຄ່ະ, ພັກຜ່ອນນອນໃຫ້ຕົງເວລາ ວ່າຊັ້ນເດ້ທຸກຄົນ. ມັນກໍບໍ່ຕົງເວລາແຫຼະ ເພາະວ່າໝໍລຳບາງຄືນກໍເລີກ 11 ໂມງ 12 ໂມງກາງຄືນຈຶ່ງໄດ້ນອນ, ບາງຄືນກະ ບາງມື້ກໍພຸ້ນແຫຼະ ຕີ 5 6 ໂມງເຊົ້າຈຶ່ງໄດ້ເລີກ, ມັນກໍເປັນໄປບໍ່ໄດ້ແຫຼະທຸກຄົນ ເອັຟຊີແຟນຄລັບເອີຍເນາະ. ຄອມເມັນນີ້ບອກວ່າ ຍ່າລໍເບິ່ງໜູຢູ່ນະລູກ, ຮີບຫາຍເປັນປົກກະຕິ ມາເຈີກັນໜ້າຈໍພລຸ້ງນີ້ນະ ວ່າຊັ້ນເດ້. ຫາຍໄວໆຄ່ະລູກ, ລໍໜູບົນເວທີທີ່ສວຍງາມນະຄະ ວ່າຊັ້ນເດ້. ຄົນນີ້ກໍບອກວ່າ ຫາຍໄວໆເດີອີ່ຫຼ້າ, ຖ້າໄດ້ຮັກແລ້ວກໍຮັກເລີຍ, ຍາຍໆແມ່ໆຈະຄອຍດູໜູ ວັນທີ່ໜູຫາຍຂຶ້ນເວທີໄດ້, ລໍເທີສະເໝີ, ຮັກ, ຄິດເຖິງ, ຫາຍໄວໆນະຄົນດີ, ດູແລຕົວເອງ, ນອນພັກຜ່ອນ, ຫາຍໄວໆນະຄະຄົນເກັ່ງ. ນີ້ທ່ານຜູ້ຊົມ ເອັຟຊີແຟນຄລັບ ໂອ້ຍ ເອົ້າ ສະຫຼຸບລວມແລ້ວກະສະແດງຄວາມຍິນດີເນາະ ໃນວົງສຽງວິຫົກ ເຖິງຜູ້ນີ້ເຈັບໄຂ້ໄດ້ປ່ວຍ ກະສາມາດທົດແທນກັນໄດ້. ນີ້ມັນບົ່ງບອກເຖິງຄຸນມາດຕະຖານທີ່ດີ, ຄວາມການບໍລິຫານເກັ່ງກາດສາມາດຂອງບອສນົກ ພົງສະກອນ ມັນຈຶ່ງອອກມາຮູບແບບນີ້. ອາອາຍກະເບິດຫ່ວງແລ້ວ, ມີຜູ້ມາແທນຊົ່ວຄາວເນາະ, ອີກສອງສາມມື້ຫາຍດີແລ້ວ ກະຈະໄປທຳໜ້າທີ່ນີ້ແທນ. ອາອາຍກະບໍ່ລືມບຸນລືມຄຸນເດ້, ແຊມາພ້ອມຄອມເມັນ ຂອບອົກຂອບໃຈທີ່ມາແທນກັນຊົ່ວຄາວເນາະ. ພໍ້ກັນໃໝ່ໃນຄລິບໜ້າ. ເອັຟຊີແຟນຄລັບສຽງວິຫົກ ເອັຟຊີແຟນຄລັບອາອາຍ ສະກຸນນະພອນ ຝາກກົດໄລກົດແຊ, ມີຄຳຕຳໜິຕິຊົມ ຄຳຄິດຄຳເຫັນ ສົ່ງຂ່າວມາໄດ້ທາງໃຕ້ຄອມເມັນ. ພໍ້ກັນໃໝ່ໃນຄລິບໜ້າ. ສະບາຍດີ.